ແຂວງຈຳປາສັກອະນຸມັດໃຫ້ສຶກສາສຳຫຼວດຄວາມເປັນໄປໄດ້ໂຄງການປູກກາເຟ ແລະ ປູກແມັກຄາດາເມຍຢູ່ໃນເຂດບ້ານພະນວນດົງ ເມືອງປາກຊ່ອງ. ວັນທີ 6 ພຶດສະພາ 2026 ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການສຶກສາສຳຫຼວດຄວາມເປັນໄປໄດ້ໂຄງການພັດທະນາປູກກາເຟ ແລະ ປູກແມັກຄາດາເມຍ ໃນເນື້ອທີ່ດິນ 150 ເຮັກຕາ ຢູ່ໃນເຂດບ້ານພະນວນດົງ ເມືອງປາກຊ່ອງ ແຂວງຈຳປາສັກ ຂອງບໍລິສັດກາເຟໂຣບັສຕາ ບໍລິເວນປາກຊ່ອງ ຈຳກັດຜູ້ດຽວ. ພິທີຈັດຂຶ້ນຢູ່ທີ່ໂຮງແຮມຈຳປາສັກແກຣນ ໂດຍການເຂົ້າຮ່ວມຂອງທ່ານ ພິມພອນ ພັນດານຸວົງ ຮອງປະທານຄະນະກຳມະການປົກຄອງແຂວງ ຜູ້ຊີ້ນຳວຽກງານຂົງເຂດເສດຖະກິດຂັ້ນແຂວງ, ທ່ານປະລິນຍາເອກ ກໍລະກັນ ຄຳມະວົງ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ທ່ານປະລິນຍາເອກ ນາງ ດວງມະນີ ຫຼວງມະນີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ຄຳຂອດ ໝື່ນຫຼວງ ປະທານຄະນະກຳມະການປົກຄອງເມືອງປາກຊ່ອງ. ຝ່າຍບໍລິສັດໃຫ້ກຽດເຂົ້າຮ່ວມໂດຍທ່ານ ເຈືອງ ກວງຈຸນ ອຳນວຍການບໍລິສັດກາເຟໂຣບັສຕາ ບໍລິເວນປາກຊ່ອງ ຈຳກັດຜູ້ດຽວ, ມີການນຳພະແນກການອ້ອມຂ້າງແຂວງ ແລະ ແຂກທີ່ຖືກເຊີນຈາກບໍລິສັດ, ການນຳ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການພັດທະນາປູກກາເຟ ແລະ ປູກແມັກຄາດາເມຍ ເພື່ອເກັບຜົນຜະລິດຈາກຕົ້ນໄມ້ ແລະ ຟື້ນຟູປ່າໃນເນື້ອທີ່ດິນ 150 ເຮັກຕາ ຢູ່ໃນເຂດບ້ານພະນວນດົງ ເມືອງປາກຊ່ອງ ໄດ້ເຊັນບົດບັນທຶກຄວາມເຂົ້າໃຈເພື່ອສຶກສາສຳຫຼວດຄວາມເປັນໄປໄດ້ໃນໂຄງການ. ໄລຍະເວລາການສຶກສາສຳຫຼວດ 12 ເດືອນ, ເປັນການລົງທຶນຕ່າງປະເທດ 100 ສ່ວນຮ້ອຍ, ເຊິ່ງຜູ້ລົງທຶນຕ້ອງໄດ້ສຶກສາຄວາມເປັນໄປໄດ້ທາງດ້ານເສດຖະກິດເຕັກນິກ ແລະ ສຶກສາເບື້ອງຕົ້ນກ່ຽວກັບຜົນກະທົບທາງດ້ານສິ່ງແວດລ້ອມຂອງໂຄງການ. ຝ່າຍອົງການປົກຄອງແຂວງຈຳປາສັກ ລົງນາມໂດຍທ່ານປະລິນຍາເອກ ກໍລະກັນ ຄຳມະວົງ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ລົງນາມເປັນພະຍານມີທ່ານປະລິນຍາເອກ ນາງ ດວງມະນີ ຫຼວງມະນີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ຄຳຂອດ ໝື່ນຫຼວງ ປະທານຄະນະກຳມະການປົກຄອງເມືອງປາກຊ່ອງ. ຝ່າຍບໍລິສັດລົງນາມໂດຍທ່ານ ເຈືອງ ກວງຈຸນ ອຳນວຍການບໍລິສັດກາເຟໂຣບັສຕາ ບໍລິເວນປາກຊ່ອງ ຈຳກັດຜູ້ດຽວ, ລົງນາມເປັນພະຍານໂດຍທ່ານ ເລ ຫວຽດເຄືອງ ຮອງອຳນວຍການບໍລິສັດ. ການເຊັນບົດບັນທຶກຄວາມເຂົ້າໃຈໃນຄັ້ງນີ້ ແມ່ນປະຕິບັດຕາມຂໍ້ຕົກລົງຂອງຄະນະກຳມະການປົກຄອງແຂວງຈຳປາສັກ ເລກທີ 340/ຄປຂຈສ ລົງວັນທີ 4 ພຶດສະພາ 2026 ວ່າດ້ວຍການມອບສິດຫ້ອງການຄະນະກຳມະການສົ່ງເສີມ ແລະ ການຄຸ້ມຄອງການລົງທຶນ ຕາງໜ້າໃຫ້ຄະນະກຳມະການປົກຄອງແຂວງເຊັນບົດບັນທຶກຄວາມເຂົ້າໃຈການສຶກສາສຳຫຼວດ ແລະ ໄດ້ເລີ່ມຈັດຕັ້ງປະຕິບັດນັບແຕ່ມື້ເຊັນບົດບັນທຶກຄວາມເຂົ້າໃຈເປັນຕົ້ນໄປ.